ນັດຕາມເຄີຍມື້ນີ້ ຄືພາໄປເລາະ ຄືງານຫຍັງ? ພາໄປເລາະເດີ່ນເມືອງອຸທຸມພອນເນາະ ຫຼືວ່າເຊໂນ ໄປທ່ຽວງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 47 ປີ ໄປກັບບ່າວປູນາ ບ້ານສາຍລົມ ທົ່ງລົມ ທົ່ງລົມ ບ້ານທົ່ງລົມເລີຍ. ໂອເຄ ທຸກຄົນ ເຈີກັນຢູ່ງານ. ປີນີ້ມັນຈັດໃຫຍ່ກວ່າເກົ່າ ເພາະວ່າຊ່ວງຫຼັງໆຕິດໂຄວິດເນາະ ບໍ່ໄດ້ຈັດງານຫຼາຍປີເຕີບ. ປີນີ້ເພິ່ນໄດ້ຈັດເປັນງານໃຫຍ່ເນາະ ຢູ່ເດີ່ນເມືອງ ຢູ່ເຊໂນ. ອໍ ຄົນຫຼາຍນີ້ ຮອບນີ້ຄົນຫຼາຍ ເບິ່ງ ມາເບິ່ງຄົນ. ໂອ້ຍ ຢາກໄດ້ຊົງ ຢາກຊົງ ຍັງບໍ່ມີເວລາເລີຍ. ຄົນກໍຫຼາຍເນາະ ຮ້ານຂາຍເຄື່ອງຢູ່ຂອງກິນ ລູກຊີ້ນ. ນີ້ສີສັນຂອງງານ. ເອົາຈັກຕາບໍ່? ເຂົາເອີ້ນອີ່ຫຍັງເນາະ? ໝາກຫຍັງເກາະ? ໝາກໂຕນພອນບໍ່? ໄກ່ ກຸງໄກ່ເນາະ. ເຮັດດຶງ. ໄກ່ ໂອ້ ຫອມເດ້ ເປັນຕາແຊບ ເປັນຕາແຊບເລີຍນີ້ ນີ້ ໂອ້ ມີແນວຢູ່ແນວກິນຫຼາຍ ຕັກກະແຕນທອດກໍມີເດ້. ເຊີບ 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 ເອີ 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 ເອີ. ໂອ້ຍ ໂອ້ຍ. ດຽວເຮົາຊິຍ່າງໄປເລາະເບິ່ງອີ່ຫຍັງ ບ້ານຜີສິງ ເຂົາວ່າມີບ້ານຜີສິງ ດຽວຊິຍ່າງໄປເລາະເບິ່ງ. ອໍ ໂຊນນີ້ໜ້າຊິເປັນອັນໂຊນໝາກກຸງໄກ່ ເພາະວ່າໝາກກຸງໄກ່ໃຫຍ່ ໃຫຍ່ສຸດເລີຍງານ. ອ້າວ ມາພໍ້ໄທບ້ານເຮົາ ມາແຕ່ເຫິງລະ. ບໍ່ ເຂົ້າມາແຕ່ຕະຫຼາດ. ເອີ ເອົາຈັກຕານຍັງ? ເອົາຫຼືຍັງ? ນີ້ ໄດ້ຢູ່ບໍ່ລະ? ເງິນ 10 ພັນໜຶ່ງນະ. ເອີ ຫາຍ່າງເລາະເບິ່ງກັນ. ເອີ ໄປເຂົ້າເບິ່ງນ້ອງ ຍ່າງຊິວ່າຈະນຳ. ເອີ ມາກັບເດັກນ້ອຍເນາະ. ໂອ້ ຊ່ຳຊິຍ່າງ ຊ່ຳຊິຍ່າງ ເດີ່ນບັກກວ້າງໆນີ້ເຕັມເລີຍ ຮ້ານຂາຍເຄື່ອງ. ເຈີແລ້ວ ບ້ານຜີສິງກໍມີບັດນີ້. ເປັນຕາຢ້ານແທ້ບໍ່? ເຖົ້າຫຼືຍັງ? ເປັນຕາຢ້ານບໍ່? ບ້ານຜີສິງພຸ້ນຫວາ? ເຂົ້າໄປແລ້ວຕີຜີນະ. ໃຄແຕ່ຄົນຂາຍທີ່ງາມ ບໍ່ເປັນຕາຢ້ານປານໃດ. ອີຫຍັງຊັ້ນນີ້? ທາງນີ້ແມ່ນແນວຫຼິ້ນຂອງເດັກນ້ອຍ. ເປັນໂຊນເຄື່ອງຫຼິ້ນ. ເສຍຈັກບາດວະ? ມາລອງຄວາມແມ່ນວະ. ຍິງຢູ່ເນາະ ຍິງຢູ່ເນາະ. ຊ້ຳຊິເລາະທຸກຄົນເອີຍ ກວ້າງຊ້ຳ. ຍ່າງໄປ ຍ່າງໄປ ມາເລາະດີເດ້ ເລາະແບບບໍ່ຕ້ອງຊື້ຫຍັງ ເລາະຢ່າງດຽວ. ໄດ້ຊື່ວ່າມາເລາະເດ້. ມາເລາະເຂົາວ່າ. ອໍ ເສື້ອຜ້າມີແຕ່ໂຕງາມ. ນີ້ ອັນນີ້ລຳວົງເນາະ ມື້ແລງມີມ່ວນມີມັນ. ທາງໃດ? ໄປທາງໃດບາດນີ້? ເລາະບໍ່ໄດ້ສຸດຢູ່ເດ້ນີ້ເດ້. ມັນໄກເນາະ. ເລາະຍັງບໍ່ສຸດຢູ່ ກວ້າງອີ່ຫຼີງານ. ອໍ ໂອເຄທຸກຄົນ ເຈີກັນຄລິບໜ້າ.